ມື້ນີ້ນ້ອງແພມເນາະ ຊາວຜູ້ໄທ ກຳລັງເຮັດຢູ່ຂໍກິນພີ່ນ້ອງ. ປ້າ ໄດ້ນົກ ຖືກກັບດັກ ຢູ່ປ່າຢູ່ດົງພີ່ນ້ອງ ຢູ່ໄຮ່ ກົ້ນມັນ. ນົກຫຍັງອັນນັ້ນ ນົກປ່າໄດ໋ເນາະ ນົກຄໍຍາວ. ໂອ້ ກົ້ນມັນຕົ້ນເມີຍໆ ໄດ້ຕົ້ມໄກ່ມາກິນມື້ນີ້ ນ້ອງທຸກຄົນ. ຕູນກໍມາກິນມັນຕົ້ນແຖວນີ້ເນາະ ຕູນ ທັງຕູນທັງອັນໝູປ່າເນາະ. ໂອ້ ຮຽບຮ້ອຍ. ຂີ່ລົດໄຖນາມາ 2 ຊົ່ວໂມງກວ່າ ເພື່ອຊິຮອດ. ເຕີ ແມ່ຂຸດມັນຕົ້ນ ລຳບາກຂະໜາດແມ່ຂ້ອຍ ພີ່ນ້ອງເອີຍ. ອັນນັ້ນເລີຍ ບໍ່ໄດ້ລູກມາເລີຍ ຄືໂຕເຮັດເນາະ ໄດ້ເຝົ້າລາວມີໄປ ກິນເຂົ້າກ່ອນ. ກິນເຂົ້າກ່ອນ ເຢີເຂົ້າລະ. ໄມ້ກໍມັນລູກມາກ່ອນດອກ ຂົນເຂັນມັນນະ. ໄດ້ເຄິ່ງລົດກໍຍັງດີມື້ນີ້ ນ້ຳມັນກໍໂຫຢູ່ ໂອ້ຍ ລົດກໍເນາະ ຄັກອີ່ຫຼີ. ເອົາເງິນມາໃຊ້ຊື້ອັນມາກອງເນາະ. ກິນເຂົ້າກ່ອນ ແລ້ວພາເຂົ້າກິນລະ. ກິນເຂົ້ານຳກັນພີ່ນ້ອງທຸກຄົນເນາະ ກຳລັງກະກຽມ ຕັກແບ່ງໄວ້ເທີ ກິນເຂົ້າເນາະ. ຄົນນັ້ນມາກໍກິນຫຍັງຊະ ອີ່ພໍ່ມານຳຫຼັງເນາະ. ໂອ້ຍ ຈົ່ງມາໃຫ້ລາວໂລດໜ້ອຍໜຶ່ງ. ເຮົາຢາກກິນເຂົ້າປຸ້ນນີ້ແຫຼະ. ຊົມຜັກພ້ອມເນາະ ຊົມຜັກກຸ້ມ ມາແຕ່ບ້ານ. ເປັນໄງ ພາດ ບໍ່ຊົມບໍ່? ຄືບໍ່ມີເກີດນະ. ຕື່ມອີກ ໃສ່ໜ້ອຍດຽວນີ້ ໃສ່ຢູ່ບໍ່ເກີດ ຄືວ່າບໍ່ໄດ້ໃສ່ຢູ່ບໍ່? ໃສ່ເດລາໄປເຮີ ເຮີກັນເຮີ ໃສ່ໜ້ອຍດຽວນະ. ມາກິນກັບປຸງໄມ້ ໂອ້ ແຊບໆນຳກັນພີ່ນ້ອງທຸກຄົນເນາະ. ໄປລ້າງຕີນ ລ້າງມື ລ້າງຂາໜ້າກ່ອນ. ເຂົ້າແຊບໆມານີ້ ເອົາໝົດມືຄົນມັນນີ້ພີ່ນ້ອງເອີຍ. ເມື່ອຍ ເຫັນບໍ່ບົງນະ? ບໍ່ເຫັນໄດ້ ແຕ່ວ່າຊິເບິ່ງຢູ່ ບໍ່ເຫັນ. ອີ່ພໍ່ນະ ໃຫ້ລາວກິນເຂົ້າປຸ້ນກໍໄດ້. ອາດຈະມີຮົ່ມເຄັ່ງນີ້ເນາະ ຢູ່ໃນໄຮ່ກະ ຢູ່ສວນກະ. ມາເດີທຸກຄົນເດີ ແຊບເດີ. ເອົາບໍ່ກະເບັດຕັກໃສ່ ຊິຕັກໃສ່ຫຍັງ? ເອົາຍົກໃສ່ຫຍັງ? ຄືບໍ່ເກີນ ແກ້ວກໍມີແລ້ວເດ້ນີ້. ຍົກອອກ ຊົມຜັກ ຊິມເບິ່ງເຮີ້ຍ ເຈົ້ານະ. ບໍ່ຄ້ານ. ເອົາກໍເອົາ ລ້າງໄດ້ລະ ລ້າງໃນນ້ຳເຂົ້າດິ ນີ້ເນາະ ໃກ້ໆນີ້. ເດີ ມາເດີ ກິນເຂົ້ານຳກັນແຊບໆເດີ ພີ່ນ້ອງທຸກຄົນເນາະ. ເອີຍ ຢູ່ປ່າຢູ່ສວນເດ້. ມີຜາປາດເດ້ນີ້. ດຽວມາເລີຍ. ປາດຫຍັງອັນນີ້ນະ? ຍັງຈະຊິຕື່ມ ຕື່ມຫຍັງ? ຕື່ມຜັກກໍມີ. ຕຶງເຂົ້າແຫ້ງຈົນສັ່ນ ມືຈົນສັ່ນແລ້ວ. ຍັບ ແມ່ມີເອົາເລີຍ ເອົາເລີຍ ມັນຢາກກິນ ແມ່ກິນກ່ອນ ບັກຫຼ້າຍັງກິນນະລູກເອີຍ. ມາທຸກຄົນມາ ແຊບ ຕົ້ມໄກ່ມື້ນີ້ເນາະ. ໃຊ່ ຢູ່ປ່າຢູ່ດົງແຊບ ໆ. ໂອ້ຍ ສຸດຍອດເລີຍ ມືສັ່ນຢອກເລີຍ. ເຊົ້ານີ້ກິນເຂົ້າກໍບໍ່ແຊບ ເມື່ອຍເຮັດວຽກ ເຮັດວຽກມາ. ມາ ມາ ທຸກຄົນມາ ແຊບໆເດີ ຢູ່ໄຮ່ຢູ່ນາເນາະ ຢູ່ປ່າຢູ່ສວນ. ກິນເຂົ້າຢູ່ ປ້າວ່າໃຫ້ເຂົາຍັງກິນບໍ່ເຊິ່ງຢູ່. ຢາ ຢາຂີ້ໂຖກູ. ຂີ້ຫຍັງເກາະ? ເຂົາຂີ້ໂຖ ຂີ້ເຫົານະ ໂຫ ນີ້ຊິລົງ. ຢ້ານອັນຕິດເຫົາກ່ອນບໍ່ລະ? ໂອ້ ນອນດຽວ. ບໍ່ ຢ້ານກໍໄດ້ ຕິດແນ່ນອນ. ບີແລະກະບີອັນດຽວກັນ. ສົ້ມປາກຸ້ມນີ້ກະ ເອີຍ ໄດ້ມາແຕ່ໄປເກັບຢູ່ເຊເນາະ ແຊບ. ຄັນພ້ອມກິນພ້ອມ. ແມ່ນຫຍັງມາໄຖແລ້ວບໍ່ນັ້ນນະ? ຮະ? ໄຖເລີຍ. ໄຖຫຍັງຊະ? ຈັກນັ້ນນະ. ໄຖຫຍັງຊະ? ໄຖອັນນັ້ນເຂົາເດ້ ໄຖແລ້ວເຂົາກໍປູກໄວ້ແລ້ວມັນ ໄຖໄວ້. ເຂົາຊິມາເຈາະເອົາເບືອ. ນີ້ກໍຍັງບໍ່ຈົບຢູ່ ແຕ່ວ່າຈະເອົາຜູ້ໃດ ຍັງບໍ່ຈົບຢູ່. ຖາມມັນ ໄປຖາມແມ່ກັນບໍ່? ຈະມາແຕ່ໃສ? ມາເດີນຮອນແຕ່ເຮົາພີ້ແຫຼະ. ມາເດີນເນາະ ເອົາ ເອົາ ມັນ ເຂົາບໍ່ມີມັນໃຊ້ ມັນໃຊ້ແຕ່ລະວັນຊື່ໆ ເຮົາຈະເຮົາມັນໃຊ້ແຕ່ລະວັນ ຄັນບໍ່ມີຈັກກີບບໍ່ໄດ້ໄປຕິດຂັນເຂົາວ່ານີ້. ມັນມີເກີຢູ່ນະ ໃຄມາ. ຄັບ. ມັກຂະໜາດຕົວປາກຸ້ມເນາະ. ບໍ່ແມ່ນມາແລ້ວບໍ່? ໄປໃສ່ສູດແບບອາລາບອາລາບ. ຫຶ? ຈ້າ. ທ່ານຈູດເລີຍ ຈູດເລີຍ. ເອົາເດີ ເອົາ ເອົາ ແລ້ວກໍໄປຫາ ບໍ່ໄດ້ໄໝ້ເດີ ເຂົາບໍ່ໄດ້ຮອດລົງມາຍັງໄໝ້. ແລ້ວມັນຂຶ້ນໄໝ້ຫັ້ນເດີ. ຍ່າງໄປຕໍ່ໃກ້ຢູ່ນີ້ນະ ຈູດໃສ່ບ່ອນນີ້ບ່ອນໜຶ່ງ ແລ້ວກໍຍັບໄປຫັ້ນກໍຈູດ ຈູດ ຈູດເລີຍ. ບ່ວງກ້ານດຽວ. ຄືວ່າມື້ນັ້ນນະສາມກ້ານດະ ເປັນກັນສົດ. ຈະຢູ່ນຳກັນ ເຫັນເງົານີ້ກໍບໍ່ເຫັນລະ. ແຊບເນາະ. ລຳມັນ ຄວາຍຫັກມັນລະ ເອີຍ ໄປເຈັດໄດ້ເລີຍເນາະ ຫັກແລ້ວມັນກໍນະ. ເອົາມາເລີຍ ເອົາມາເລີຍ ເຮີ້ຍ ຄ່ະ ເຂົາຊິຈູດແຕ່ບະລາບະລາບນະ ຈຸ້ມ ຈຸ້ມໃສ່ບໍ່. ມັນວ່າໄດ້ເງິນແລ້ວມານະ. ຈັກມັນຊິຮອດຫຼືບໍ່ ໝົດແລ້ວເຂົາກໍ ໝົດກ່ອນ ເຂົາຈະເອົາເວລາຂາຍໝາກຄຸກ ແລ້ວເຂົາຈະເອົາປັບອີກ. ເອີ ຂາຍ ພໍຫັກໄປເທິງນ້ອຍເນາະ ໄປຍິງເຂົາ ເຮົາກໍ ເຂົາ ຖ້າມັນ ເຂົາຮູ້ໂລດ ມື້ເຈົ້າໄປຂາຍມັດປຸບ ເຂົາຂາຍມັດເລີຍ ມື້ໜຶ່ງສອງມື້ມັນກໍໄປເອົາເລີຍ. ບໍ່ມີມັນໃຫ້ເຂົາກໍຫາເງິນໃຫ້ເຂົາ. ເອົາຈັກນະ ຂອງກາງບາງທີ. ເຮົາບໍ່ທັນໄດ້ຊົມກຸ້ມ ເຮີ້ຍ ຊ່ຳນີ້ເຮົາຈະຊົມແບບ ຊົມກິນໜ້ອຍດຽວ ເບິ່ງເນາະແພມ ເຈັບທ້ອງ ຊົມໆ ກຸ້ມ ໆ ຢູ່ລຸ່ມເຈົ້າກໍຊົມເບິ່ງ ນ້ຳກໍໄປໃສ່ເລີຍ. ເອົາຊ່ຳນີ້ເຂົາ ທຳໄດ້ຊິເຮີຍຳເອາະແລ. ແລ້ວພໍ່ເກີດຢູ່ບໍ່ທາງບ້ານນີ້ ເກີດບ້ານນຳລົດ ພໍ່ບໍ່ເກີດນະ. ບໍ່ເກີດ ຍັງບໍ່ຍິນເຂົາ. ບ້ານນີ້ນະ ເຮົາຂຶ້ນໄປນະ ຫາເຂົ້າຈະເກີດບັກໝີ່ບໍ່ໄດ້ມີ ລາວໄປໜຶ້ງເຂົ້າເລີຍແຕ່ບ້ານ. ມາກິນເຮືອນ ຂຶ້ນ ນຳເລີຍລະ ແຄ່ນະ ຫາກັນມາ. ລາວກໍມາກິນຢູ່ເຮືອນ. ໃຊ້ລະສຸກກະເບີກນະ ຄັນເຮົາບໍ່ກິນນຳ. ລຶກເຍອະ ເຂົ້າແຫ້ງຈົນແຂນ. ກິນເຂົ້າແຂນ ເຂົ້າກັບແຂນນຳ ແລ້ວກໍບໍ່ລົງກໍຕາຍ ແນ່ນເຮົາ ແນ່ນເຮົາ ກິນກໍບໍ່ລົງ. ນັ້ນຄືກັນລະແຂນເດີ. ເອີ ມັນກໍກິນຈະກະດິນນອນໝົດນະ. ເອີ ມັນກໍຊິເຂົ້າຈຳໄວ້. ເອົາ. ມື້ນີ້ເປັນແດດນຳ ມື້ແດດແຮງເຕັກ ກົ້ນກໍບໍ່ໄດ້ໄປ ກົ້ນລຳຄວາຍ. ຄວາຍປ່າ ຫຼາຍອີ່ຫຼີ. ຫຼາຍ ມັນວ່າ ມັນຫັກ ກໍເປັນລາຄາຄືກໍບໍ່ທັນເບິດ ມັນສູນນີ້ທຸກໂລດ. ຄ່າທີ່ດິນນັ້ນນະ ເປັນລາຄາຄືເດີ. ໂອ້ຍ ເອີ ກາຍ. ມັນນະຫຼາຍດີ ບໍ່ແມ່ນວ່າ ເວົ້າມັນຕາຍ ມັນບໍ່ໄດ້ຕາຍ ມັນນະ ທຳມະດາຢູ່. ໂລລະ ປີກາຍນັ້ນຊິ 4500 ເນາະ. 4500 5000 5000 ເອີ. ອັນນີ້ກະຈຸກ ສົນໃຈ ຄືໃຈລຸງນະ. ເຮັດຫຍັງລະ? ຍອມ ໝົດບ້ານຍອມແລ້ວ. ເອີ ຈະໄປກະໂງ່ຕົວນີ້ເລີຍເຂົາປະ. ຂາຍໂງ່ຊະ 3,500,000 3,500,000 ບໍ່ຂາຍກໍໄດ້ລະ. ຂາຍ ກໍຄື ຂາຍມັນນະກໍໄດ້ແຕ່ 6,500,000 ນັ້ນກັບ ຂາຍມັນນະກໍໃຫ້ແຕ່ 3,500,000 ເທົ່ານັ້ນ. ຊໍນຳລົດນະວົງ ລົດນະກໍໄວໆຢູ່ຊໍນະ. ຂາຍມັນປຸບແລ້ວກໍເພປັບລົດອີກອະ. ກໍຫຼາຍໂຕ ຄັນບໍ່ໄດ້ຂາຍມັນແລ້ວນະ ບໍ່ໄດ້ເປັນຫຍັງ ຂາຍປຸບແລ້ວກໍເພປັບ. ມັນຈະເພຢູ່ ມັນຈະເພຢູ່. ອັນນີ້ກໍຂາຍປຸບ ແລ້ວກໍອັນຖັງນ້ຳມັນ ບາດນີ້ກໍຂາດໃໝ່ ແລ້ວກໍຊື້ອັນສາຍພານໃໝ່ ຊື້ລູເບວ ຊື້ພຽງ. ອັນນັ້ນກໍຊິຊື້ໃໝ່ຫຼືບໍ່ນີ້? ແມ່ນຫຍັງ? ໂບເລ່ມັນນະ ໂບເລ່ຕົວນັ້ນນະ ຊື້ໃໝ່ແລ້ວບໍ່ຄືຍັງໃໝ່ໆຢູ່ ບັກໃຫຍ່ວ່າໃຫ້ຊື້ນະ. ຈັກ ຈັກ. ບໍ່ຊື້ບໍ່? ສະພາບມັນນະ. ບັດນັ້ນ ບັດໃດພະອີໂພວ່າ ຄືວ່າເງິນມັນກໍຂາຍເລື້ອຍໆ ວ່າເງິນກໍບໍ່ມີວ່າ ປ້າ ດຽວເບິ່ງຊື້ລົດເທີໄວໆ. ເພິ່ນຊື້ລົດແນ່ ລາວເລີຍຊື້ຫຍັງກະ ລາວເບາະ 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 ເຮົາກໍໄປຊື້ ຄັນລາວບໍ່ເບາະ ຊື້ບໍ່ເປັນ ລາວບໍ່ໄດ້ໄປຊື້ຈັກເທື່ອ. ນັອດອັນໜຶ່ງກະກູນະ ບໍ່ຈັກເຮົາໂຕເລກ ວົງໄປຊື້ແນ່. ກະແຈອັນໜຶ່ງກະບໍ່ຈັກເຮົາໂຕກະແຈ ບໍ່ຈັກເຮົາໂຕເລກ ໄປຊື້ແນ່ ເຮີກວ່າແນວໃດສາ ຄັນວ່າເລວໆດີ ເວົ້ານຳພໍ່ໂຕນະ. ໃຜຈະມີຫານໝາກແດງເນາະ. ອັນນີ້ ມັນນະ ໃຜແນ່ ມັນຮູ້ຈັກໂຕເລກອັນນັ້ນອັນນີ້. ຄັນວ່າຄວາມຖິ້ມໝົດກະແຈ ກໍບໍ່ມີກະແຈນະ ຈັກໃຜຖິ້ມ ເອົາຖິ້ມໄປໃສ. ຄືອັນກະແຈມາແລັດນັ້ນແຫຼະ ອີແພມນະເປັນຜູ້ເອົາໄວ້ນີ້ ແປງລົດນະ ຫາຍໂກແລນນີ້ນະ ວ່າເຮົາເກັບກໍບໍ່ເກັບ ແລະອີແພມເກັບໄວ້ນະ ກະແຈຫັນເຮົາເນາະ ເບີເບິ່ງເຊີງອັນນີ້ ກະແຈໃຫຍ່ນັ້ນນະ ກຸມຫາຍ ກູພີ່ວ່າກູບໍ່ເອົາເວັ້ນ ບອກແລ້ວ ເຮົາເອົາເວັ້ນກໍບໍ່ເອົາເວັ້ນຫະ ບໍ່ເຫັນແລ້ວເດ້ ກະແຈນະ ຜູ້ຢູ່ໝູ່ນະ ພໍແຮງ. ເຮົາໄປນຳກູຈານໃນດອງມື້ນັ້ນນະ ເຈົ້າມາກັບກ້ອນກັບໄຜຊີນກະ ຫາກແຈບໍ່ເຫັນກະຫາຍ ກູເລີຍນະ ກຸມຫາຍ ກູເລີຍ ແພມມາ ແພມມາ ແພມ ແຈກະແຈລົດຫັ້ນນະ ງາມ ງາມມາເກງບໍ່ນະ ກໍກະຖິ້ມນະ ງາວກົກມາອັນມີຫັ້ນ. ເຮົາເກັບໄປໄວ້ຢູ່ຫັ້ນ. ແລ້ວ ກິນເສຍບໍ່ທຳໃຫ້ເຈົ້າ. ເອົາມາ ເອົາມາ ກິນເບິດນົກກະນົກນະມີ. ຜູ້ມັນຍັງ ຜູ້ ພຸ້ນ ພຸ້ນ ພຸ້ນ. ຂາບໍ່ລຸມ ຕີນກໍບໍ່ລຸມຫະ. ເອີ ຊິເປັນໄປຈັ່ງເດ. ແລ້ວແມ່ ໂຕມັນກໍບໍ່ລຸມ ຂາຂົນຈະເຮີນມາ. ເອົາຢາມາແລ້ວ ບາດລ້າງອອກແລ້ວກໍ ໄອ້ວົງແກງແຕັກຊີມັນກໍບໍ່ໄດ້ຖິ້ມ. ແຊບເລີຍເນາະ. ຕີນມັນລະ ຕີນມັນລະກໍບໍ່ລຸມເລີຍ. ທີ່ອັນ ໄມ່ຈະໄປທີ່ກຸ້ງ ຫາຍັງເບິດ. ຕອນຂາກໍແຊບ. ແມ່ລະໄປຂາຍມັນ 5000 ເລີຍ. ທີ່ສະໝຸດປຸ້ງ. ນົກເຂົານີ້ນ້ອຍໆ ບາງເທື່ອໄປໂພໄຊບັກຫຼາຍຫຼາຍເນາະ. ຢູ່ພຸ້ນນະ ຜັກກະເດົານະກໍໄດ້ຂາຍ. ມື້ ມີແຕ່ບໍ່ມີເວລາ. ມື້ ຄັນເຈົ້າຂອງບໍ່ເມືອກໍບໍ່ໄດ້ກິນ ກົກຂອງຕົວເອງແທ້. ງາມ ງາມຜັກກະເດົາຢູ່. ງາມ ງາມຜັກກະເດົາ. ໂອ້ຍ ມັນງາມເນາະແຊມ. ນີ້ໄປເອົາເດ້ ເອົາກັບອາຍາແທ້. ແຊບພີ່ນ້ອງເອີຍ ກິນເຂົ້າຍາມບ່າຍ ຈຳເຊື່ອໄດ້ແພມ ໂອເຄນະ.